ສະບາຍດີ ມິນິໂຊຍິນດີຕ້ອນຮັບ. ມື້ນີ້ເຮົາຈະພາມາຣີວິວຮ້ານມິນິໂຊສາຂາສະຫວັນນະເຂດກັນ ວ່າມີຫຍັງອັບເດດແດ່. ເລີ່ມທຳອິດເລີຍຈະເປັນນ້ອງຊິນຈັງເນາະທຸກຄົນ, ໂຕທີ່ແມ່ຄ້າຖືຢູ່ຈະເປັນຄໍເລັກຊັນມາໃໝ່. ແລ້ວກະຍັງມີເຄື່ອງສຳອາງທຸກຄົນ, ຫຼັກໆຈະເປັນທູຟໍຢູ ທີ່ວ່າເປັນສິນຄ້າຍອດນິຍົມ. ຕໍ່ມາເປັນພວກຫູຟັງທຸກຄົນ, ໂຕນີ້ມີຫຼາຍລຸ້ນຫຼາຍແບບເລີຍເດີ, ມາລອງກັນໄດ້ເດີທຸກຄົນ. ໂຕນີ້ແມ່ນໂຊນຜ້າຫົ່ມທຸກຄົນ, ໂຊນນີ້ກະໄດ້ຂາຍດີແຮງ. ໂຕທີ່ແມ່ຄ້າໃສ່ຢູ່ຈະເປັນຜ້າຫົ່ມ ແລ້ວກະເປັນໝວກເດີ, ໜ້າຮັກແຮງ ຂອງມິກກີ້. ໂຕນີ້ແມ່ນໂຊນກະເປົາທຸກຄົນ, ເປັນກະເປົາລິຂະສິດແທ້ທຸກໜ່ວຍເລີຍເດີ, ໃຜກາຍໄປກາຍມາມາແວ່ໄດ້ນາ ຫຼືວ່າຊື້ໄວ້ກ່ອນຊ່ວງເປີດເທີມໄດ້ເດີທຸກຄົນ. ຕໍ່ມາຈະເປັນກ່ອງສຸ່ມ, ຫຼັກໆກ່ອງສຸ່ມຂອງເຮົາຈະເປັນຊິນນາມອນໂຣ ຄຸໂຣມິເນາະ ຫຼືວ່າເປັນຕົວລະຄອນຕ່າງໆຂອງຊານຣິໂອນັ້ນເອງ, ແຕ່ວ່າກໍຈະມີເຈົ້າຍິງດິສນີ ມິຊູໂທເປຍ ແລ້ວກໍມີລູປີ້ ລູໂຊນຳເນາະທຸກຄົນ. ໂຕນີ້ແມ່ນໂຊນແປງແຕ່ງໜ້າ ໜ້າຮັກແຮງທຸກຄົນ. ອັນນີ້ແມ່ນໂຊນກະບອກນ້ຳ ຈອກນ້ຳເດີທຸກຄົນ, ມີຫຼາຍແບບຫຼາຍສີ ເປັນລິຂະສິດແທ້ຄືກັນທຸກຄົນ, ມີຈອກເກັບຄວາມເຢັນນຳເດີ. ມາຕໍ່ກັນທີ່ໂຊນສຸດທ້າຍກັນທຸກຄົນ, ເປັນໂຊນຕຸກກະຕາເດີ. ໂຕນີ້ເປັນຕຸກກະຕາອັບເດດມາໃໝ່ຈາກໜັງເລື່ອງຈູຣາຊິກປາກ ເປັນນ້ອງໄດໂນເສົາທຸກຄົນ. ແລ້ວກະຍັງມີນ້ອງສະຕີຟຄືເກົ່າ, ໂຕນີ້ຂາຍດີແຮງທຸກຄົນ. ແຄແບກະມີເດີ. ໂຕນີ້ແມ່ນໝອນກອດນ້ອງແມວທຸກຄົນ, ໂຕນີ້ຂາຍດີແຮງ. ໃຜກາຍໄປກາຍມາ